ກຳລັງເຮັດ ແລ້ວແຕ່ມື້ວານນີ້ບໍ່? ວານນີ້ແລ້ວ. ໂອ້ ໄດ້ໜຶ່ງ ສອງ ສາມ ສີ່ ຫ້າໂຕເນາະ. ຫົກໂຕ. ຫົກໂຕ. ສ່ວນຫຼາຍເຮັດນີ້ມີແຕ່ເຄື່ອງໂຕນີ້ແມ່ນໃສ່ຂຽດ ຫຼືວ່າໃສ່ປາ? ຂຽດເນາະ. ໂອ້ ໂຕ ໃສ່ຂຽດໃດ ເພາະວ່າຫາກິນນີ້ໃສ່ຂຽດ. ຕາມໜອງ ຕາມໜອງ ຕາມຫ້ວຍເນາະ. ໂອ້ ເອົາ ຂອບໃຈຫຼາຍໆເດີ. ເອົາ ສະບາຍດີທຸກຄົນເນາະ ສະບາຍດີທີ່ FC ຜູ້ຕິດຕາມຮັບຊົມ. ກໍຊ່ວງນີ້ບ່າວລິງຊົນນະບົດກໍຄືເປີດພາບເປີດຄລິບຢູ່ໃນເຮືອນ ເພາະວ່າບ່າວລິງກໍມາເດີນທາງ. ຂອບຄຸນຜູ້ໃຫຍ່ໃຈດີມາແຕ່ຝັ່ງໄທ ມາຝາກອຸດໜູນໃຫ້ຊ່ວຍນ້ອງ ການເດີນທາງເງິນ 200 ບາດເນາະທຸກຄົນເນາະ. ກໍມື້ນີ້ບ່າວລິງກໍຄືເດີນທາງຕໍ່ໃນຊົນນະບົດ ເພາະວ່າຊ່ອງຢູທູບບ່າວລິງນີ້ ມີແຕ່ຊົນນະບົດກັບຖ່າຍປາແຊວປາສາບແມ່ນ້ຳເນາະ. ຈັ່ງໃດກໍຝາກຕິດຕາມທຸກຄົນ ຝັ່ງໄທຝັ່ງລາວ FC ຫຼາຍໆຄົນ ຂອບອົກຂອບໃຈຜູ້ໃຫຍ່ໃຈບຸນມາສະພານບຸນໃຫ້ນ້ອງນີ້ກະຄືລຳບາກລຳບົນແຖວຊົນນະບົດ ການເດີນທາງ ເຂົາເຈົ້າກໍໃຫ້ເງິນ 200 ບາດ 200 ບາດ ປະມານເງິນລາວກໍປະມານແສນປາຍເນາະທຸກຄົນເນາະ. ເອົາ ຈັ່ງໃດກໍຂອບອົກຂອບໃຈ FC ຫຼາຍໆຄົນ ຝັ່ງໄທຝັ່ງລາວ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນີ້ ກໍດີອົກດີໃຈປະທັບໃຈເຫັນຄົນລາວຄົນໄທມາອຸດໜູນຊ່ວຍກັນນ້ອງ. ມື້ນີ້ຂໍກ່າວຄຳວ່າ ອ້າຍພັດທະນາສິ່ງໃດໃຫ້ໄດ້ສິ່ງນັ້ນ ເຮົາຢູ່ດີມີແຮງ ເຈັບຢ່າໄດ້ໄຂ້ຢ່າມີ ເງິນໝື່ນໃຫ້ບໍ່ຂາດບ້ານ ເງິນລ້ານຢ່າຂາດກະເປົາ ໃຫ້ຮ້ອຍເທົ່າພັນເທົ່າ ອ້າຍເດີ. ມາຈັງຫວັດໃດກໍໄມ່ຮູ້ເນາະ ແຕ່ວ່າເພິ່ນມາຈາກຝັ່ງໄທມາໂອນ. ມື້ວານນີ້ຂ້ອຍກໍເລີຍວ່າບໍ່ມີບັນຊີຂອງໄທ ມັນອຶດອັດຫຼາຍ ເພາະວ່າເອົາບັນຊີຂອງພວກອັນພີ່ນ້ອງມາແຕ່ເມືອງໄທ ເພິ່ນເຮັດບັດ ບັນຊີ ເພາະວ່າຂ້ອຍມັນບໍ່ທັນໄດ້ມີບັນຊີໄທ ຄ່າທຳນຽມຂອງເພິ່ນມັນເຂົາຕັດເອົາ ມີແຕ່ຮອດຢູ່ບ່າວລິງປະມານແສນປາຍ ແສນສິບ ແສນໜຶ່ງໃນສ່ຳນີ້ແຫຼະ 200 ບາດ. ເອົ້າ ຈັ່ງໃດກະຂອບອົກຂອບໃຈນຳອ້າຍເດີ. ກຳລັງເຮັດ ແລ້ວແຕ່ມື້ວານນີ້ບໍ່? ວານນີ້ແລ້ວ. ໂອ້ ໄດ້ໜຶ່ງ ສອງ ສາມ ສີ່ ຫ້າໂຕເນາະ. ຫົກໂຕ. ຫົກໂຕ. ສ່ວນຫຼາຍເຮັດນີ້ມີແຕ່ເຄື່ອງໂຕນີ້ແມ່ນໃສ່ຂຽດ ຫຼືວ່າໃສ່ປາ? ຂຽດເນາະ. ໂອ້ ໂຕ ໃສ່ຂຽດໃດ ເພາະວ່າຫາກິນນີ້ໃສ່ຂຽດ. ຕາມໜອງ ຕາມໜອງ ຕາມຫ້ວຍເນາະ. ໂອ້ ເອົາ ຂອບໃຈຫຼາຍໆເດີ. ໄປເດີພີ່ນ້ອງເອີຍ ໄປ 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 ເອົາ ເອົາ ໄປຊົມຊົນນະບົດບາດນີ້ກະ ໂອ້ ໂຕ ປະມານ 9 ໂມງ ລະ 10 ໂມງປາຍເດ້ ເພາະຄົນກະບໍ່ຄ່ອຍໄດ້ຢູ່ເຮືອນ ເພາະຊ່ວງນີ້ຢູ່ເຂດອ້ອມຂ້າງໃນຊົນນະບົດຄືເກົ່າ. ບັນຍາກາດຂອງງາມໃນທີ່ສຸດຂອງໝູ່ບ້ານ. ໂອ້ ສ່ວນຫຼາຍໝູ່ບ້ານນີ້ມີແຕ່ຫຼາຍງົວຫຼາຍຄວາຍເດ້ ເພາະເຂົາເຈົ້າປ່ອຍໃນສ່ວນຫຼາຍງົວນີ້ເຂົາເຈົ້າປ່ອຍຕາມຕາລາງບ້ານໄປເລີຍ ເພາະວ່າຄວາຍກໍບໍ່ຄ່ອຍໄດ້ປ່ອຍ ເພາະວ່າຄວາຍມັນບໍ່ຢູ່ບໍ່ມີນ້ຳ ສັດໂຕນີ້ມັນກ່ຽວກັບມັນມີນ້ຳ. ໂອ້ ໂຕ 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 ເອົາ ພີ່ນ້ອງເອີຍ ມາເບິ່ງມາຊົມ ການເດີນທາງພັດເປີດຄລິບເປີດພາບນີ້ກະໃຫ້ພີ່ນ້ອງໄດ້ເບິ່ງໄດ້ຊົມຄືກັນເດ້ ມາເອັນດູນຳກັນ ເພາະວ່າບໍ່ມີການພາກກຳຕອນ ມີແຕ່ພາກຄລິບ ໃຫ້ພີ່ນ້ອງເອັນດູ ຢູ່ຝັ່ງໄທກັບຝັ່ງລາວ ພາຍໃນຕ່າງປະເທດກະຍິນດີຕ້ອນຮັບເຂົ້າສູ່ຊ່ອງຊົນນະບົດນີ້ກະ ເພາະຊ່ອງຊົນນະບົດນີ້ຫາກະກຳລັງຈະເຮັດປະມານ 2-3 ເດືອນປາຍຫາ 4 ເດືອນຫັ້ນແຫຼະ 5-6 ເດືອນຫັ້ນ ກະບໍ່ຄ່ອຍໄດ້ສະຫຼາດຂອງເຮັດ ແຕ່ຈັ່ງໃດກະລົບຫຼູ່ນຳກັນທຸກຄົນເອີຍ. ແຫ່ງໜຶ່ງນີ້ເຂົາເຈົ້າລ້ຽງງົວກໍຄືລ້ຽງແຖວບ້ານເລີຍ ເພາະຂອບເຂດອ້ອມຂ້າງນີ້ເຂົາເຈົ້າປ່ອຍແບບນີ້ເລີຍ. ເພາະສ່ວນຫຼາຍມັນຍາມຕອນສວຍໆເດ້ ປະມານ 10 ໂມງກັບ 15 ໂມງນະ. ເອົາ ຈັ່ງໃດກະ ມາເບິ່ງນຳກັນເດີທຸກຄົນເອີຍ. ໂອ້ໂຫ ງົກໄປນີ້ກະຫຼາຍໆແລ້ວ ໝູ່ບ້ານ ບັນຍາກາດດີເລີຍ. ມື້ນີ້ກະຟ້າຝົນກະພໍດີແດດໆ ຮ້ອນໆ ແລ້ວກະ ເອົາ ທັກທາຍສະບາຍດີເບີດທຸກຜູ້ທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລິງຊົນນະບົດ. ອັນນີ້ແມ່ນໝູ່ບ້ານນີ້ກະເຂົາເຈົ້າດຳລົງຊີວິດຂອງ ຊ່ວງລະດູຍາມນີ້ກະຍາມຟ້າຝົນອາກາດດີເດ້ ເພາະວ່າເຂົາເຈົ້າມັນສັກໄຮ່ສັກນາເບິດເດ້. ເພາະໝູ່ບ້ານນີ້ຫຼາຍຟ້າຫຼາຍປີແລ້ວ ເຂົາເຈົ້າເຮືອນກະດັ່ງເດີມ ມຸງຫຍ້າຫຍັງກະ ເພາະວ່າປູກຜັກປູກຫຍັງຕ່າງໆເລີຍ. ຢູ່ເຂດອ້ອມຂ້າງນີ້ຊົນນະບົດຄືທຳມະຊາດງາມສຸດສວຍ. ໂອ້ ມີພູຜາປ່າດົງທົ່ງງາມເດ້ ເພາະວ່າແຖວນີ້ມັນມີຕົ້ນໝາກພ້າວໃຫຍ່ໆ ຕົ້ນໝາກພ້າວ ຕົ້ນໝາກມີກໍຍັງຫຼາຍເດ້ ເພາະວ່າເຂົາປູກໃໝ່ກໍຍັງຫຼາຍ ປູກເກົ່າກໍຍັງຫຼາຍ. ໂອ້ ຟ້າຝົນອາກາດກະດີສົມຄວນ. ມື້ວານນີ້ຝົນຊິຕົກຫຼາຍເດ້ທຸກຄົນເດ້ ເພາະບໍ່ຄ່ອຍໄດ້ອັບເດດ ເພາະມັນຄາວຽກ ອັບເດດກະບໍ່ໄດ້. ອັນນີ້ເດີນທາງຕໍ່ໄປໃນເຂດສາບານເມືອງນອງ ແຂວງສະຫວັນນະເຂດ ໝູ່ບ້ານອາລະປີດ ເມືອງນອງ ແຂວງສະຫວັນນະເຂດ. ມື້ນີ້ກະເກັບກຳບັນຍາກາດຂອງວິຖີຊີວິດໃນຊົນນະບົດ. ນີ້ແມ່ນໝອນສາລີ ເຂົາເຈົ້າເອົາໄວ້ເດ້ ເຂົາປູກຜັກປູກຫຍັງຕ່າງໆ. ໂອ້ຍ ຫຍ້າກະທຶກເລີຍວ່າ ປູກໝາກຄອກໝາກເຂືອແລ້ວ ກໍຢູ່ຈຸດນີ້. ສູ້ຊີວິດຕໍ່ໄປ ຄົນດອຍຄົນປ່າ. ເພາະວ່າຊ່ວງລະດູແລ້ງນີ້ ເຂົາເຈົ້າສ່ວນຫຼາຍໜຶ້ງເຂົ້າ ເຜົາໄຟກໍຕ້ອງທຳເຖິງເມື່ອຍ.